ມັນວ່າ ແມ່ນໃຜກໍວ່າມັນບໍ່ໄດ້ຊ່ອຍຕາຍ ມາເຂົ້າຄວາມຝັນນັ້ນ ມາຖາມວ່າ ອີເກ ມັນກໍມີເງິນພໍໃຊ້ພໍຈ່າຍຢູ່ບໍ່ ມັນບໍ່ອຶດບໍ່ຢາກຢູ່ຄືບໍ່ ມັນເວົ້າກັບກູກ່ອນ ອີເກ ກໍວ່າຮູ້ຈັກແລ້ວ ມັນຕອບມັນວ່າຈັ່ງໃດ ຈັກວ່າເຮົາຮູ້ນະ ມື້ນີ້ນະ ຈອກເຫຼົ້າຂວ້ຳສອງເທື່ອນະ ຈອກວາຍຂວ້ຳສອງເທື່ອ ແຕ່ຍັງວ່າ ຄັນວ່າວິນຍານມີແທ້ ກໍຍັງເວົ້າວ່າຊ່ອຍມີແທ້ນະ ໃຫ້ມັນມາກ່ອມຈິດເຈົ້າ ໄປກ່ອມໃຈເຂົາ ໃຫ້ເຂົາສົ່ງ ໃຫ້ເຂົາສໍ້ເຂົາໂກງເອົາເທາະ ເຂົາໂກງເຂົາສໍ້ເອົານີ້ລະ ມັນຊິເປັນຄວາມກັນລະ ເອື້ອຍນ້ອງຢູ່ວຽງຈັນນີ້ລະ ຊິເປັນຄວາມກັນ ຊິໄດ້ສົ່ງອີ່ຕຸ້ຍເມືອກ່ອນ. ບ່າວໂນ່ລາວກໍເວົ້າວ່າ ອ້າຍນ້ອງນີ້ຊິເປັນຄວາມເຈົ້າຜູ້ດຽວເດ້ ເຂົາເຈົ້າຫຼາຍຄົນ ບ່າວໂນ່ກໍບອກແນວນີ້ ຄວາມນີ້ລະຊິເວົ້າໃຫ້ຟັງ ເພາະວ່າ ຄັນ ແບບວ່າ ຄວາມນີ້ລະຊິເວົ້າ ພວກເຂົາບໍ່ໄດ້ຖືເອກະສານລະຄົນໜຶ່ງ ເຂົາບໍ່ໄດ້ຖືເອກະສານໄປຢ່າງອື່ນດອກ. ມັນຈຶ່ງໄດ້ບອກວ່າບໍ່ເວົ້າ ຈຶ່ງໄດ້ບອກວ່າບໍ່ໃຫ້ມັນເວົ້າ ນັ່ງຊື່ ເຮົາກໍເລີຍວ່າ ອີ່ຕຸ້ຍນີ້ ໜີ ກໍມັນຊິບໍ່ໄດ້ຢູ່ ມັນກໍມັນຊິໄດ້ມາ ແມ່ມັນຕາຍ ມີໜີ້ລົດ ມີໜີ້ເຮືອນ ແລ້ວພໍ່ຕູ້ກໍວ່າ ມັນເປັນໜີ້ຈັ່ງຊັ້ນຈັ່ງຊີ້ ທຳອິດມັນກໍຕົກລົງແລ້ວວ່າຮັບຮູ້ແລ້ວວ່າດິນເປັນຂອງຕູ້ຊ່ອຍ ບາດນີ້ມັນເຊັນທັງທີ ມັນກໍ ເຮົາຢ້ານຜົວມັນສົ່ງເມັດເຊັດຫາຜົວມັນແມ່ນຫຍັງນີ້ນະ ແລ້ວມັນຈັບໂທລະສັບຂຶ້ນມາ ແລ້ວກໍບອກວ່າບໍ່ເຊັນ. ຍັງກໍຢ່ານະ ມັນບໍ່ເຊັນບໍ່? ບໍ່ ບໍ່ ດຽວນີ້ ນີ້ ແຕ່ຍັງກໍຢ່ານະ ໃນວັນທີເທົ່ານັ້ນນະ ຢູ່ໃນນີ້ມີຈັກຄົນນະ ເຮົາຍັງຢືນໃສ່ມັນນະ ມັນປະຕິເສດເຮົາບໍ່ໄດ້ຄົນນະ. ເພາະວ່າມັນເວົ້ານະ ມັນກໍຮັບຮູ້ວ່າ ຕົກລົງຊິມາຖາມລູກຖາມຜົວມັນວ່າຊິຊື້ມີຕູ້ ຢ້ານມັນສົ່ງເມັດເຊັດຫາຜົວມັນ ລະຜົວມັນສົ່ງຕອບມາ. ຫຼັກຖານດ້ວຍວາຈາ ມັນກໍປີ້ນປັບວ່າມັນບໍ່ເຊັນໂລດໃດ ແມ່ນບໍ່? ຕາມກົດໝາຍວ່າຫຼັກຖານດ້ວຍວາຈາ ມີເລື່ອງຍາດຕິພີ່ນ້ອງ ແຕ່ຊິວ່າຊິເຮັດຍາກ ໜັງສືແບ່ງມູນບໍ່ໄດ້ຢູ່ນຳມັນຈັກຄົນ ກໍບໍ່ໄດ້ຢູ່ນຳມັນ. ພໍ່ຕູ້ນີ້ ໄອ້ໝູລາວກໍເວົ້າຄືພໍ່ຕູ້ ວ່າຕູ້ຮັດລາວຢາກໄດ້ ພໍ່ຕູ້ເງິນນັ້ນກໍຍອມວ່າໃຫ້ຊື່ເປັນຕູ້ຮັດກ່ອນ ບໍ່ແມ່ນວ່າໃຫ້ຕູ້ຮັດ ໄອ້ໝູລາວກໍ ວ່າ ປ້າຮັດລາວຂໍທຳອິດເດີ ແຕ່ສ່ວນຄອງເມືອງເດີ ຫາສ່ວນຮ້ານນັ້ນ ບ່ອນມັນໃຫ້ເຂົາເຊົ່າລົດນັ້ນນະ ຍາວກວ່າໝູ່ ເລື່ອງດິນນະ ຜູ້ໃຫ້ວ່າ ມັນໂທຖາມພໍ່ ພໍ່ວ່າ ໃຫ້ລາວ ເອົາ ບາດນີ້ສ່ວນໃນບ້ານຄືກັນ ລາວເອົາແຕ່ ລາວເລືອກເອົາສ່ວນຮ່ວມພາສາ ແທກໄປ ເດືອນນັ້ນເຄິ່ງໜຶ່ງ ເຈົ້າເອົາ ບໍ່ມີບັນຫາ ແຕ່ກໍແທກໄປເບິດແລ້ວແຫຼະ ເລື່ອງນັ້ນນະ. ແຕ່ວ່າທຳອິດມັນກໍຍອມເບິດຕົວະຫັ້ນແຫຼະ ຮັບຮູ້ລະ ວ່າມີຂອງຊ່ອຍ. ເອົາ ເຈົ້າກໍໄດ້ຍິນ ປີ້ນມາປຶບວ່າ ໂອ້ ບໍ່ເຊັນ ມັນວ່າຊີ້ລະ. ເຊັນບໍ່ເຊັນມັນກໍຕ້ອງ ຮອດທີ່ມັນແລ້ວວ່າ ໂອ້ ບໍ່ເຊັນ. ເອົ້າ ບໍ່ເຊັນ ສູກໍມີລູກມີເຕົ້າ ພາກັນເຂົ້າໄປຢູ່ເຮືອນຫຼັງນັ້ນ ເຮືອນມູນ ເບິດບ້ານຊິໃຜບໍ່ຮູ້ວ່າເຮືອນມູນໃນຕູ້ ຄັນເຂົ້າໄປຢູ່ຫັ້ນເບິດລະ ມັນເຮັດຫຍັງໄດ້ບາດນີ້? ເຂົ້າໃຈມັນ ມັນຍາກນະ ເອີຍ ຄັນມັນຢາກລົງກໍ ມັນຊິໂຊວ່ານະ. ມັນຊິໂຊຄືບ່າວໂນ່ວ່າເດ້. ເຖິງເງິນເດືອນຕົວນ້ອຍນີ້ກໍບໍ່ມີແລ້ວເດ້ ກໍບໍ່ມີ ນ້ອຍແທ້. ໂອ້ຍ ມັນເກັ່ງເດີ ເຈົ້າເບິ່ງມັນເກັ່ງເດີ. ເກັ່ງ ມັນຊິເກັ່ງຮອດໃສ? ມັນຍັງຖາມວ່າດິນນາໜອງເງິນເດ້ ເຈົ້າເຮັດຈັ່ງໃດ ມີຈັກເອັກຕາ ມັນຖາມເບິດມື້ນີ້. ເຮົາຍັງບໍ່ເຄີຍຮູ້ວ່າມັນມີຈັກເອັກຕາ ມີໃດ. ຊິຍັງບໍ່ຖາມກູນີ້. ມັນກໍຖາມຕົວະ ເຈົ້າກໍນັ່ງຢູ່ຫັ້ນວ່າມີຈັກເອັກຕາ ລະອັນນີ້ບໍ່ຄິດ ເຈົ້າກໍວ່າມີ 2 ເອັກຕາປາຍນີ້ ຂາຍກໍບອກ ມັນບອກປະຕູ ລະບ່າວໂນ່ລະວ່າ ຊັ້ນມຶງກໍເຈົ້າຂາຍ ເຈົ້າຂາຍນີ້ ຄັນມີຜູ້ມາຊື້. ໂອ້ ຜົວມັນຝຶກມາຢ່າງດີ ຄືມີຕູ້ວ່າແລ້ວ. ມັນຊ້າຍ້ອນຜົວມັນຝຶກມາແລ້ວ. ເອີ ຜົວມັນຝຶກມາແລ້ວ. ຝຶກເອີຍ ຝຶກມັນບັກໜຶ່ງ ມັນຖາມກັນ ກັນຕໍ່ຄືນ ມັນບໍ່ຕອບກັນໄດ້ຈັກເທື່ອ ແລ້ວກັນບໍ່ປາກຊື່ໆ ກໍຍ້ອນບໍ່ຢາກຄິດກັນ. ເພາະຜົວມັນຝຶກມາແລ້ວ. ບໍ່ຖາມຄິດນຳເລີຍ ໂອ້ຍ ມຶງບໍ່ຕົກຕົນດອກວ່າ ບໍ່ແມ່ນຂອງມຶງ. ຄັນກໍບອກໄປເທື່ອ ບອກມັນໂລດນະ ບໍ່ແມ່ນຂອງມຶງ ມຶງຊິມາສອນຫຍັງຊັ້ນດອກ. ສຸດແຕ່ແມ່ຕູ້ໄລ່ມັນໄປແມ້ ໄປແມ້ ໄປແມ້ ມັນຍັງບໍ່ໄປ. ມື້ນັ້ນມັນວ່າເງິນຫັ້ນ ມັນເອົາມາຊື້ກິນຈ່າຍໄປແລ້ວ ມື້ເຊົ່າດິນ ມັນເວົ້ານຳແມ່ຕູ້. ມື້ນີ້ມັນປີ້ນວ່າແມ່ນອີກອດກັບບັກເບ້ເອົາ. ເອົາກໍແມ່ນສ່ວນສູ ຄອບຄົວສູ ເຮົາກໍປັນກັນແຫຼະສາມຄົນ. ບໍ່ຈັກຄອບຄົວສູ ຄອບຄົວສູ ເອົາເວົ້າເທົ່ານັ້ນລະກໍແລ້ວ ຄອບຄົວສູແມ່ນຄອບຄົວຕູ້ຮັດລະກໍແລ້ວ. ຜູ້ໃດຮູ້ສຶກວ່າເປັນຄອບຄົວຕູ້ຮັດ ລະແມ່ນພວກນັ້ນເອົາໄປເທົ່າໃດ ມັນເລື່ອງຂອງສູ ບໍ່ກ່ຽວ. ຄືໃຜຊິເອົາບັກເບ້ອີກອດໃຜກໍຄືກັນ ຄືກັນໝົດ ລູກຕູ້ຮັດໝົດ. ແລ້ວສູບໍ່ມີໜ້າທີ່ເອົາຂອງເຂົາ. ຄັນສູເປັນຄົນຊື່ສັດ ສູກໍເອົາໃຫ້ເຂົາຊັ້ນຕົວະ. ບັດນີ້ມັນເວົ້າມາເນາະ ເວົ້າ ມັນຢາກເວົ້າດີພວກຕ່າງປະເທດ. ລາວລະວ່າ ອັນເລື່ອງເງິນບ່າວແພງນີ້ ລະແມ່ນວ່າບ່າວແພງນີ້ເອົາເງິນກັບອັນນ້າບ່າວແລ້ວ ຕະກູນນີ້ລະເປັນຄົນບໍ່ເອົາ ຕູ້ຊ່ອຍເປັນຄົນຈ່າຍຢູ່ພຸ້ນ ເຮົາກໍວ່າຊີ້ເນາະ. ແລ້ວພໍ່ຕູ້ລະວ່າກັນເອົາເງິນໃຫ້ ແຕ່ວ່າດຽວນີ້ເງິນກັນຫັ້ນເຫຼືອກັບອາແພງແລ້ວ ລາວວ່າ. ມັນລະວ່າຍົກຕົວຢ່າງ ຄືແມ່ຕູ້ກອງຄຳໂທມາຫາມັນ ແນວນັ້ນແນວນີ້ ມັນລະວ່າ. ຕາຄຳເລີຍໂທຫາອີກ ວ່າຊັ້ນ. ແຕ່ວ່າລາວບໍ່ມີເບີມັນດອກ. ບໍ່ມີເບີແລ້ວບໍ່ແລ້ວ ລາວກັບຕູ້ຮັກຫັ້ນນະ ຂະໝິ້ນກັບປູນນະ. ເຮັດຫຍັງລາວຊິໄປໂທ? ຄັນໂທຫາມຶງນີ້ ສັ່ງຊື້ເຄື່ອງເດ້. ມັນວ່າຕູ້ຄຳໂທຫາມັນ ແຕ່ວ່າເຮົາເວົ້າວ່າບໍ່ເຊື່ອ. ບັດນີ້ມັນຊິຂາຍບໍ່? ມັນຊິເອົາບໍ່? ດຽວນີ້ມັນຊິຊື້ບໍ່? ນ້ອງໄປຊອກເບິ່ງລາຄາຕະຫຼາດເທົ່າໃດ. ນະ ສ້າງເງື່ອນໄຂມັນແພງລະ ມັນຊື້ໄດ້ກໍຊື້ ຊື້ບໍ່ໄດ້ກໍເຟີຍເທົ່ານັ້ນ. ເອີ ດຽວນີ້ລາຄາເທົ່ານີ້ ສົມມຸດວ່າຕະຫຼາດມັນ 100 ຕຸ້ຍມັນກໍຕ້ອງໄດ້ຍອມຮັບເອົາເດ້ 80 ເນາະ ມັນໃຫ້ກໍໄດ້ເອົາ. ເອີ ເທົ່ານັ້ນມັນກໍເອົາແລ້ວ. ກໍເອົາ ມັນກໍຕົກລົງເອົາ. ເອີ ກໍຕ້ອງຍອມຮັບ. ແຕ່ວ່າຄືເອົາປຽບກັນຫຼາຍ ເທົ່ານັ້ນແຫຼະ. ແຕ່ວ່າຈັ່ງຊີ້ ມັນຊິບໍ່ເຊັນໃຫ້ເຈົ້າ ຄັນມັນຂາຍ ເຈົ້າຂາຍຜູ້ອື່ນ ບໍ່ຂາຍໃຫ້ມັນ. ກໍມີແຕ່ໄດ້ຂາຍມັນ. ນີ້ແມ່ ບໍ່ຍາກ ມີແຕ່ອີຕຸ້ຍນີ້ມາສັ່ງເບຣກວ່າ ດິນຕອນນີ້ຫ້າມຊື້ຫ້າມຂາຍ. ມັນເຮັດຫຍັງບໍ່ໄດ້ໝົດບັດນີ້. ເອົາ ເຈົ້າເປັນຄົນຕ່າງປະເທດ ເຈົ້າຊິມາສັ່ງໃຫ້. ກໍຊິມີແຕ່ໄທເຮົານີ້ແຫຼະໄປສັ່ງວ່າບໍ່ໃຫ້ຊື້ໃຫ້ຂາຍ. ມີແຕ່ພວກເຈົ້າສີ່ຫ້າຄົນນີ້ລະ. ໄດ້. ບ່າວໂນ່ຫັ້ນຕ້ອງໄດ້ໄປສັ່ງວ່າພວກອັນນັ້ນວ່າບໍ່ໃຫ້ຊື້ໃຫ້ຂາຍ. ເຈົ້າຕ້ອງໄດ້ໄປເວົ້ານຳກັນ. ເອີ ເລື່ອງນັ້ນມັນຕ່າງຫາກ. ຕຸ້ຍບໍ່ໄດ້ ຄືແມ່ຕູ້ລາວເວົ້າຖືກແລ້ວ. ຕຸ້ຍນີ້ມັນກໍເວົ້າໄດ້. ບໍ່ໄດ້ ບໍ່ໄດ້ ຕ່າງປະເທດ. ນີ້ ເຈົ້າກໍໄດ້. ມັນມີຂອດຕົວໜຶ່ງ ມັນມີເອກະສານຕົວໜຶ່ງອອກມາອີກ ເຫັນບໍ່? ອີນັ້ນນີ້ບໍ່ນອນຄຸກຍ້ອນຫຍັງ? ອີຫວາ? ເອີ ຂ້ອຍມີຄວາມ ຂ້ອຍຢ້ຽມອອກມາ. ແຕ່ວ່າມັນມີວິທີວ່າ ຈະຄ່ອຍເວົ້າກັນໂຕໜ້ານະ. ຄັນມັນຢາກເວົ້າ ຄົນນະ ສ່ວນໜ້ອຍບໍ່ສູ້ສ່ວນຫຼາຍດອກ. ອັນ ມັນວ່າມາຖາມກັນກ່ອນ ແລ້ວບັດນີ້ມັນຄືວ່າຊິໄປຖາມເຮັດຫຍັງ ເອີ ວ່າໂຕຊິຊື້ ມີອັນໜຶ່ງເດີ ມັນຊິສ້າງເງື່ອນໄຂເດີ ແຕ່ວ່າຊິແມ່ນບໍ່ແມ່ນກໍຢ່າ ມັນຊິສ້າງເງື່ອນໄຂ ມັນຊິຂໍເຮືອນໃນບ້ານນີ້ ຫຼັງຈາກມັນຊິໃຫ້ໂຕນີ້ນີ້ ຂໍກໍເປັນໄປບໍ່ໄດ້ຕິ ຂໍກໍບໍ່ໄດ້ແຫຼະ ເຮົາກໍຕ້ອງໄດ້ຟ້ອງຄືເກົ່າ. ໄຂໂຕໜຶ່ງອີກ ມັນມີ ສ້າງກໍບໍ່ໄດ້ ເພາະວ່າ ມັນໂງ່ ເຮັດຈັ່ງຊັ້ນມັນໂງ່. ມັນໂງ່ກັນ ມັນໂງ່ ຄັນມັນເປັນຄົນໂງ່ ມັນກໍເປັນຄົນໂງ່ຫັ້ນແຫຼະ ຂ້ອຍຊິເວົ້າຫັ້ນນະ. ສ້າງເງື່ອນໄຂດຽວນີ້ ມັນຂອງມັນນັ້ນ ແຕ່ວ່າມັນບໍ່ມີສິດ ຄັນມັນເອົາຂອງພວກນີ້ແລ້ວ ດິນໜອງເງິນມັນຫຼາຍກວ່ານັ້ນ ກະຫັ້ນແລ້ວ ມັນກໍບໍ່ມີສິດເອົາໜອງເງິນ ມັນກໍມີສິດເອົາໜອງເງິນ ມັນກໍມີສິດອັນເວົ້າ ມັນກໍມີຫຼາຍອັນເດ້ ເອົາຕົວນັ້ນຫຼາຍເດ້ ແຕ່ວ່າບໍ່ມີສິດ ແຕ່ມັນຄືພວກອີ່ຕຸ້ຍນີ້ ເຂົາຮ້ອນເງິນ ເຂົາຢາກໄດ້ເງິນ ໜອງເງິນນີ້ຍັງເປັນທີ່ດິນຢູ່ ແຕ່ເລື່ອງສິດໃຫ້ອັນພວກອັນອາຊ້ອຍນີ້ ປາກຄຳເຂົາແທ້ນີ້ ມັນຈະຕ້ອງມີແລ້ວ ອັນນີ້ນະ ຫັ້ນນາ ຂີ້ຮ້າຍເນາະ ກາຍມັນໄດ້ເງິນຄືເມືອຊະ.